ຕໍ່ຈາກ EP 1 ເນາະ ສືບຕໍ່ເປັນ EP 2 ຕໍ່ໄປ. ຕອນນີ້ເຮົາມ້ວນທ້າຍເນາະ ມ້ວນກະຕ່າ ເຮົາເໜັບລົງມາແບບນີ້ເນາະ ໃສ່ໄຂຄວງຈິ້ມ ແລ້ວກໍເອົາລອດເສັ້ນໜຶ່ງ ເອົາໂກ່ງລົງມາ ແລ້ວກໍສອດເຂົ້າກົກບ່ອນເສັ້ນຕໍ່ໄປນີ້. ອັນນີ້ເປັນເສັ້ນສຸດທ້າຍ ເສັ້ນສຸດທ້າຍນີ້ເຮົາຫຍັບເອົາໜ້ອຍໜຶ່ງເນາະ ຫຍັບຂຶ້ນໜ້ອຍໜຶ່ງ ແລ້ວເຮົາກໍເອົາມາສອດລອດໃນບ່ວງນີ້ ສອດລອດໃນບ່ວງທີ່ເຮົາຫຍັບຂຶ້ນເມື່ອກີ້ນີ້ເນາະ ສອດລອດໃນບ່ວງນີ້ ແລ້ວເຮົາກໍມາເອົາລົງຢູ່ບ່ອນເຮົາໄຂຄວງເຮົາຈິ້ມໄວ້ນີ້ ແລ້ວກໍກົດລົງ ແລ້ວດຶງລົງບາດນີ້. ຕໍ່ຈາກນີ້ມີແຕ່ເຮົາຈັດແປງເນາະ ດຶງລົງ. ອັນນີ້ມັນສູງໂພດເນາະ ມັນສູງຫຼາຍ ເຮົາກໍຄ່ອຍດຶງລົງ. ແຕ່ວ່າການດຶງລົງນີ້ແມ່ນເຮົາຕ້ອງໄດ້ດຶງລົງເທື່ອລະໜ້ອຍ ໄດ້ດຶງລົງເທື່ອລະໜ້ອຍ ເທື່ອລະໜ້ອຍ ໃຊ້ມືປະຄອງ ໃຊ້ມືປະຄອງດຶງລົງເນາະ ເພື່ອບໍ່ໃຫ້ມັນຫັກ ຄ່ອຍໆດຶງລົງ. ກໍໄດ້ປະມານນີ້ ພໍສ່ຳນີ້ແລ້ວ ເຮົາກໍມາຕັດສ່ວນທີ່ເຫຼືອນັ້ນອອກ ຕັດສ່ວນທີ່ເຫຼືອນັ້ນອອກເນາະ. ຕັດແບບນີ້ເຮົາຈະຕັດໄດ້ຈຳກວ່າເນາະ ໃຊ້ມີດກະຕັດ ຫຼືວ່າກັນໄກຕັດມັນຈະບໍ່ຈຳ. ຕັດແບບນີ້ມັນເຂົ້າຈຳ ຈະບໍ່ເຫັນສົ້ນມັນ. ນີ້ຕັດໄດ້ປະມານນີ້. ອັນນີ້ກໍສຳເລັດຂັ້ນຕອນໜຶ່ງເນາະ ຍັງອີກໃສ່ຕີນມັນເນາະ ໃສ່ຕີນມັນກັບຖັກລວດລາຍຢູ່ບ່ອນວ່າງທີ່ເຮົາຈົ່ງໄວ້ນັ້ນ. ບາດນີ້ເຮົາມາຖັກບ່ອນຕີນມັນນີ້ເນາະ ເຮົາມາປາດເສັ້ນຕອກທີ່ເຮົາເສີມ ທີ່ເຮົາເສີມແປດເສັ້ນເນາະ ທີ່ເຮົາເສີມແປດເສັ້ນຄັ້ງທີສອງນີ້ ເຮົາມາເສີມໃສ່ນີ້ ເຮົາມາຕັດ ຕັດໃຫ້ມັນຂາດອອກຈາກກັນ ແລ້ວເຮົາມາດັດຂຶ້ນມາໜ້ອຍໜຶ່ງເນາະ ດັດຂຶ້ນມາແລ້ວເຮົາກໍມາສານ ເຮົາສານເປັນລາຍຂັດທຳມະດາກໍໄດ້ ສານແບບໄພກໍໄດ້ ໄພສອງເສັ້ນນີ້ ໄພຂຶ້ນລົງນີ້ກໍໄດ້ເນາະ ເຮົາສານກ່ຽວກອດໄພໄປແບບນີ້. ເຮົາສານແບບນີ້ໄປອີກຈັກສອງລອບເນາະ. ຖ້າເຮົາສານຫຼາຍລອບແລ້ວມັນສູງຂຶ້ນໄປແລ້ວ ເວລາເຮົາມ້ວນທ້າຍນັ້ນ ຕອກຈະບໍ່ເຖິງ ເພາະວ່າສົ້ນຕອກທີ່ເຮົາຕັດນັ້ນມັນສັ້ນເນາະ. ອັນນີ້ເວລາມ້ວນເຮົາກໍຈະບິດເນາະ ບິດເປັນກຽວ ບິດເປັນກຽວແລ້ວກໍພັບລົງ ບິດເປັນກຽວແບບນີ້ ຂ້າມເສັ້ນໜຶ່ງ ແລ້ວກໍເໜັບລົງໄປ ເໜັບລົງໄປຫວ່າງເສັ້ນທີສອງ ບິດແບບນີ້ ຂ້າມເສັ້ນໜຶ່ງ ແລ້ວກໍເໜັບລົງໄປຫວ່າງເສັ້ນທີສອງ. ໝາຍຄວາມວ່າຂ້າມເສັ້ນໜຶ່ງ ແລ້ວກໍເໜັບລົງໄປເລີຍ. ເຮົາຕ້ອງໄດ້ບິດໃຫ້ມັນເປັນກຽວແບບນີ້. ຖ້າເຮົາບໍ່ບິດ ເຮົາພັບລົງໄປແລ້ວມັນກໍຫັກເນາະ ເຮົາຕ້ອງໄດ້ບິດ ເພື່ອຄວາມໜຽວ ຄວາມທົນທານ. ໃນເມື່ອເຮົາມ້ວນແລ້ວແລ້ວ ເຮົາກໍມາຖັກເສັ້ນຕອກນີ້ຫົກເສັ້ນເນາະ ເຮົາມາແຫຍ່ເຂົ້າແບບນີ້. ເຮົາຊິແຫຍ່ໄປເທື່ອລະເສັ້ນກໍໄດ້ເນາະ ເຮົາຊິແຫຍ່ຫົກເສັ້ນແລ້ວຈັ່ງມາແທງໃສ່ແບບນີ້ກໍໄດ້ເນາະ. ແຕ່ວ່າມັນມັກຫຼຸດເນາະ ເຮົາແຫຍ່ໄວ້ຫຼາຍໆ ແລ້ວເຮົາຈຶ່ງສອດອີກບາດໜຶ່ງນະ ມັນມັກຫຼຸດເນາະ. ເຮົາຕ້ອງເອົາໄປເທື່ອລະເສັ້ນແບບນີ້ກໍໄດ້ ແຫຍ່ເຂົ້າໄປເທື່ອລະເສັ້ນເນາະ ຫົກເສັ້ນຫົກຫວ່າງ ລຽນໆກັນໄປເນາະ ຕາມຫວ່າງຕອກຊັ່ງທີ່ເຮົາມ້ວນເນາະ. ເຮົາເອົາຫົກເສັ້ນແລ້ວກໍແຫຍ່ເຂົ້າໄປ ແຫຍ່ເຂົ້າໄປ ແຫຍ່ເຂົ້າແລ້ວກໍສອດເນາະ. ສອດເຂົ້າທາງໃນ ດຶງເຂົ້າ ແລ້ວກໍມ້ວນອອກມານອກ ແລ້ວກໍສອດເຂົ້າທາງໃນອີກເນາະ. ເຮັດມັນກ່ຽວກັນເນາະ ເຮັດໃຫ້ມັນເສັ້ນຕອກຫົກເສັ້ນທີ່ເຮົາສອດເຂົ້າໄປນັ້ນ ໃຫ້ມັນກ່ຽວກັນ ໃຫ້ມັນເປັນກົມເນາະ ໃຫ້ມັນເປັນກົມ ມັນກ່ຽວກັນ ໃຫ້ມັນເປັນລັກສະນະເຮົາໄພກົມກ່ຽວກັນ. ເຮົາຕ້ອງໄດ້ດັດແປງເຂົ້າໃຫ້ມັນຖືກຫວ່າງມັນພໍດີ. ແລ້ວກໍສຽບຫວ່າງຕໍ່ໄປ ເຮົາສຽບຫວ່າງຕໍ່ໄປ ລຽນໆກັນໄປເລື້ອຍໆເນາະ ບໍ່ໃຫ້ບາ ລຽນກັນໄປ ສອດເຂົ້າໄປ. ເຮົາມາເບິ່ງໂຕທີ່ຢູ່ຫຼັງໝູ່ ໄດ້ໂຕທີ່ຢູ່ຫຼັງໝູ່ແລ້ວ ເຮົາກໍມາສອດມາທາງໜ້າໝູ່ນີ້ເນາະ ແລ້ວກໍໃຊ້ມືປະຄອງນຳ ບໍ່ຢ່າງນັ້ນມັນຊິຫັກເນາະ ໃຊ້ມືປະຄອງນຳ ດຶງໄປແບບນີ້ ດຶງໄປ ແລ້ວກໍເອົາເສັ້ນໃໝ່ມາສອດເຂົ້າໄປ ເສັ້ນໃໝ່ສອດເຂົ້າໄປອີກ ແລ້ວກໍດຶງເສັ້ນໃໝ່ເຂົ້າໄປ ແລ້ວກໍດຶງອອກໄປແບບນີ້. ເຮົາເຮັດແບບນີ້ໄປເລື້ອຍໆເນາະ ຈົນຮອບວຽນ ໄດ້ຮອບມັນແລ້ວ ຄົບໝົດທຸກເສັ້ນແລ້ວ ສອດໝົດທຸກບ່ອນແລ້ວ ເຮົາກໍຕັດສົ້ນຕອກທີ່ເຫຼືອນັ້ນອອກ ຈະໄດ້ກົ້ນມັນແບບນີ້ເນາະ ເປັນກົ້ນ ເປັນຕີນກະຕ່າກໍວ່າໄດ້ເນາະ ເປັນຕີນກະຕ່າ ຈະອອກມາແບບນີ້ ເປັນກຽວເນາະ. ເອົາມາຕັ້ງເບິ່ງກໍແມ່ນພໍດີງາມ. ແລະ ຂັ້ນຕອນຕໍ່ຈາກນີ້ໄປ ເຮົາຈະໄດ້ມາຖັກລວດລາຍໃສ່ບ່ອນເຮົາຈົ່ງຫວ່າງໄວ້ນີ້ເນາະ. ເຮົາມີຕອກເສັ້ນໜຶ່ງເອົາເຂົ້າໄວ້ທາງໃນ ຕອກເສັ້ນນີ້ເອົາເຂົ້າໄວ້ທາງໃນນີ້ ເອົາໄວ້ເຄິ່ງກາງຂອງຫວ່າງພໍດີ ໃຫ້ມັນຢູ່ເຄິ່ງກາງຂອງຫວ່າງພໍດີເລີຍ. ເລີ່ມຕົ້ນເຮົາເອົານ້ຳໃສ່ເສັ້ນຕອກໃຫ້ມັນອ່ອນເນາະ ແລ້ວກໍມາເໜັບເຂົ້າແບບນີ້ ເໜັບເຂົ້າ ສຽບເຂົ້າ ໃຊ້ໄຂຄວງແທງ ແລ້ວກໍສຽບເຂົ້າເນາະ ເໜັບເຂົ້າໃຫ້ມັນຢູ່ ໃຫ້ມັນແໜ້ນເນາະ ເໜັບເຂົ້າແບບນີ້. ຫຼັງຈາກເໜັບເຂົ້າແລ້ວ ເຮົາກໍມາສອດກ່ຽວແບບນີ້ ສອດກ່ຽວແບບນີ້ ສອດທາງເທິງ ແລ້ວກໍສອດທາງລຸ່ມ ກ່ຽວບ່າຫວ່າງໄປເນາະ. ເວລາເຮົາຈະສອດນັ້ນ ເຮົາຕ້ອງໄດ້ສອດຂັດເອົາເສັ້ນຕອກທີ່ຜ່ານກາງຢູ່ທາງໃນນັ້ນ. ມີຕອກເສັ້ນໜຶ່ງທີ່ເຮົາເອົາເຂົ້າໄປທາງໃນນັ້ນ ຜ່ານກາງ ຜ່ານເຄິ່ງກາງຂອງຫວ່າງນັ້ນ ເຮົາຕ້ອງໄດ້ສອດຂັດເອົາຕອກເສັ້ນນັ້ນນຳນະ. ການຖັກລວດລາຍແຕ່ລະເທື່ອນີ້ ເຮົາຕ້ອງໄດ້ສອດຂັດເອົາຕອກເສັ້ນຢູ່ທາງໃນນັ້ນ ໃຫ້ມັນຢູ່ຫວ່າງກາງພໍດີເລີຍ. ສອດແລ້ວກ່ຽວຂຶ້ນມາແບບນີ້ ສອດທາງເທິງ ແລ້ວກໍສອດລົງທາງລຸ່ມ ສອດລົງທາງລຸ່ມເນາະ ສອດຂັດເອົາຕອກເສັ້ນຢູ່ກາງນັ້ນ ສອດລົງມາທາງລຸ່ມ ແລ້ວກໍມາກ່ຽວເສັ້ນຕອກທາງລຸ່ມນີ້ ກ່ຽວເສັ້ນຕອກທາງລຸ່ມນີ້ ແລ້ວກໍສອດຂຶ້ນເທິງບາດນີ້ ສອດຂັດເອົາເສັ້ນຕອກທີ່ຢູ່ກາງນັ້ນນຳ ສອດຂຶ້ນເທິງ. ເຮົາຈັດແປງນຳ ມັນບໍ່ແຈບ ເຮົາກໍຕ້ອງໄດ້ດຶງຈັດແປງນຳເນາະ ແລ້ວກໍສອດກ່ຽວມາແບບນີ້ອີກ ສອດກ່ຽວມາແບບນີ້ ແລ້ວກໍມາສອດລົງລຸ່ມ ສອດຂັດເອົາເສັ້ນຢູ່ກາງນັ້ນ ແລ້ວກໍດຶງລົງມາທາງລຸ່ມ. ບາດນີ້ຕອກມັນສຸດແລ້ວ ເຮົາເອົາລົງມາທາງລຸ່ມ ເອົາຂຶ້ນໄປເທິງຫຼາຍເທື່ອຫຼາຍ ມັນສຸດແລ້ວມັນກໍໄດ້ຕໍ່ແບບນີ້ນະ. ສ່ວນຕອກມັນສຸດແລ້ວ ເຮົາກໍຕໍ່ສຽບເຂົ້າແບບນີ້. ສຽບເຂົ້າຕາມຫວ່າງມັນນີ້ເນາະ ແລ້ວກໍເອົາເສັ້ນໃໝ່ມາຕໍ່ ເສັ້ນໃໝ່ມາຕໍ່ກໍໃຫ້ສອດລອດເສັ້ນກາງນັ້ນສາກ່ອນ ແລ້ວຈຶ່ງຍູ້ຂຶ້ນໄປເນາະ ສອດລອດເສັ້ນກາງຫັ້ນ ຍູ້ຂຶ້ນໄປ ດັນຂຶ້ນໄປ ແລ້ວກໍເອົາໄປເຂົ້າຢູ່ນຳບ່ອນເຮົາຕໍ່ ບ່ອນເສັ້ນສຸດມື້ກີ້ນີ້ເນາະ ໃຫ້ສອງສົ້ນຫັ້ນຕໍ່ຈາກກັນ ເອົາສອງສົ້ນ ສົ້ນສຸດກັບສົ້ນຕໍ່ໃໝ່ນີ້ເອົາເຂົ້າຮູດຽວກັນ. ຫຼັງຈາກນັ້ນເຮົາກໍສານຕໍ່ໄປເນາະ ຖັກຕໍ່ໄປ. ພະຍາຍາມໃສ່ນ້ຳໃນຕອກເຮົານີ້ໃຫ້ມັນອ່ອນເນາະ ບໍ່ໃຫ້ມັນຫັກ. ເວລາເຮົາເຫຼົານີ້ມັນເຫຼົາເອົາແຕ່ຕອກຕິວມັນ ເຮົາກໍໄດ້ເຫຼົາອ່ອນໆຢູ່ແລ້ວ. ຖ້າເຮົາບໍ່ເຫຼົາອ່ອນນີ້ມັນກໍຈະສອດແບບນີ້ບໍ່ໄດ້ ເຮັດແບບນີ້ບໍ່ໄດ້. ເຮົາຕ້ອງໄດ້ເຫຼົາໃຫ້ມັນອ່ອນ ເຫຼົາໃຫ້ມັນອ່ອນໆ ແລ້ວກໍໃສ່ນ້ຳ ນີ້ສອດກ່ຽວຂຶ້ນກ່ຽວລົງແບບນີ້ເນາະ. ບາດນີ້ເຮົາໃສ່ໄປສຸດລອບໜຶ່ງແລ້ວເນາະ ແລ້ວເຮົາກໍເຮັດລອບທີສອງ ລອບທີສອງນີ້ເປັນລອບສຸດທ້າຍເນາະ ເພາະວ່າໄດ້ສອງລອບ ລອບໜຶ່ງວົນໄປອ້ອມລອບ ແລ້ວກໍລອບທີສອງ ເຮົາກໍມາເຮັດຄືເກົ່າ. ເພາະວ່າລອບທີໜຶ່ງຫັ້ນເຮົາໄດ້ບາວ່າງໄວ້ເນາະ ວ່າງຂຶ້ນວ່າງລົງສະຫຼັບກັນ ບາວ່າງໄວ້. ເຮົາກໍໄປເຮັດໄປຕາມວ່າງທີ່ເຮົາບາໄວ້ນັ້ນເນາະ ເຮົາບາໄວ້ວ່າງຂຶ້ນວ່າງລົງນະ ເຮົາກໍສະຫຼັບເຮັດວ່າງຂຶ້ນວ່າງລົງ ເຮັດໃຫ້ມັນເຕັມເນາະ ເຕັມໄປແຕ່ລະວ່າງເລີຍ. ບາດນີ້ຈະບໍ່ມີບ່ອນບາອີກເນາະ ເຮັດໃຫ້ມັນເຕັມແຕ່ລະວ່າງ. ວິທີການຖັກນີ້ແມ່ນຖັກຄືເກົ່າເນາະ ສອດຂັດເອົາຕອກທີ່ຢູ່ເຄິ່ງກາງນັ້ນເນາະ ແລ້ວກໍສອດວົນມາແບບນີ້ ສອດວົນມາແບບນີ້ ແລ້ວກໍສອດລົງ. ກ່ອນຊິສອດລົງກໍຂັດເອົາຕອກຢູ່ເຄິ່ງກາງນັ້ນ ແລ້ວກໍສອດລົງເນາະ. ຫຼັງຈາກສອດລົງແລ້ວກໍມາສອດອ້ອມຕອກສ້າງນີ້ບາດໜຶ່ງ ສອດອ້ອມຕອກສ້າງບາດໜຶ່ງ ແລ້ວກໍສອດຂຶ້ນ. ບາດນີ້ເຮົາສຸດເນາະ ເຮົາເອົາຂຶ້ນລົງຫຼາຍຮອບຫຼາຍພໍດີມາສຸດ ແລ້ວເຮົາກໍມາຕໍ່ເຂົ້າບ່ອນນີ້ເນາະ ບ່ອນທີ່ມັນເລີ່ມຕົ້ນ ບ່ອນທີ່ເຮົາເລີ່ມຕົ້ນນັ້ນເນາະ ເພາະວ່າມັນມາບັນຈົບຄົບຮອບກັນແລ້ວ ມາຕໍ່ເຂົ້າບ່ອນເລີ່ມຕົ້ນແບບນີ້ເນາະ ກໍຈະໄດ້ອອກມາປະມານນີ້ເນາະ. ສຳເລັດການຖັກລວດລາຍມັນ ຈະສຳເລັດປະມານນີ້ເນາະ. ເຮົາສານແລ້ວໃໝ່ໆ ຕອນນີ້ນະແມ່ນຂັ້ນຕອນທາສີ ທາສີກັນມອດ ທາສີກັນເຊື້ອລາ ຈະໄດ້ສີອອກມາສວຍງາມແບບນີ້.